ໂອເຄ ກ່ອນອື່ນຈະພາທ່ານທັງຫຼາຍໄປຮຽນຮູ້ກ່ຽວກັບເລື່ອງວິທີຈະເອົາຮູບພາບລົງໂດຍທີ່ບໍ່ຈຳເປັນທີ່ຈະໄປຝາກທີ່ອື່ນ. ໝາຍຄວາມວ່າພວກທ່ານບໍ່ຈຳເປັນຈະເອົາໄປຝາກທີ່ອື່ນ ເພາະຫຍັງ? ເພາະວ່າບາງທ່ານທີ່ຈະໄປໃສ່ອັນນັ້ນນະ ຝາກອັນນັ້ນນະ ຮູບພາບຢູ່ເຊີເວີອື່ນໆຂອງປະເທດໄທ ຫຼືວ່າສະຖານທີ່ເຊີເວີບໍ່ແຮງພໍ ຈັ່ງຊັ້ນ ມັນກະຊິໃຫ້ຮູບພາບຂອງທ່ານອັນນະອອກ ຫຼືວ່າດິສເພລຢູ່ໃນເວັບໄຊຊ້າຫຼາຍ. ແບບນີ້ໝາຍຄວາມວ່າພວກທ່ານຂໍໃຫ້ເອົາໄປຝາກທີ່ນີ້ ເພາະມັນເປັນເຊີເວີຂອງທີ່ຢູ່ໃນປະເທດອາເມລິກາ ແລ້ວກະເປັນເຊີເວີທີ່ເຂັ້ມແຂງ ແລ້ວກະໃຫ້ພີ່ນ້ອງທຳແບບນີ້ ໝາຍຄວາມວ່າເພື່ອຄວາມສະດວກຂອງທ່ານຜູ້ຟັງທຸກໆທ່ານ ທີ່ວ່າຈະເອົາຮູບພາບລົງໄປຢູ່ໃນຂອງ MyBB ຢູ່ທີ່ IF ຫຼືວ່າຈະຢູ່ທີ່ທາງຝ່າຍອັນນັ້ນນະ ພະລັງແຫ່ງຊາດ ວ່າຈັ່ງຊັ້ນຊະ ຂອງເອຊຽນ ຢູ່ທີ່ National Coalition Movement ແລະ ໃຫ້ພວກທ່ານເອົາຮູບພາບລົງ ຕ້ອງເຮັດແບບນີ້ ທ່ານຜູ້ຟັງ. ສົມມຸດອັນນີ້ຄື ໂອເຄ ຕົວຢ່າງ ໂອ້ excuse me ໂອເຄ ແບບນີ້ທ່ານຜູ້ຟັງ ຕົວຢ່າງເອົາຮູບພາບລົງ ໝາຍຄວາມວ່າກ່ອນອື່ນນີ້ໃຫ້ທ່ານມາກົດທີ່ນີ້ ທ່ານຜູ້ຟັງເຫັນບໍ່? ທ່ານຜູ້ຟັງຈະເຫັນ Tiny Pic ໃຫ້ພວກທ່ານກົດທີ່ Tiny Pic. ຫຼັງຈາກທ່ານກົດ Tiny Pic ແລ້ວ ມັນຈະ pop up ຂຶ້ນມາ ໃຫ້ທ່ານກົດທີ່ Browse Browse ແລ້ວກະທ່ານເບິ່ງວ່າທ່ານຈະເອົາຮູບໃດ. ໂອ້ ສົມມຸດວ່າຂ້າພະເຈົ້າຈະເອົາຮູບໃດນໍ? ສົມມຸດວ່າຂ້າພະເຈົ້າຈະເອົາຮູບນີ້ລົງ ກົດ Open. ຫຼັງຈາກກົດ Open ແລ້ວ ບາດນີ້ທ່ານກໍມາກົດທີ່ສີຂຽວໆນີ້ Upload Now. ຫຼັງຈາກທ່ານ Upload Now ແລ້ວ ທ່ານຈະເຫັນຮູບຂອງທ່ານຢູ່ຂ້າງບົນ. ຫຼັງຈາກນັ້ນທ່ານ Copy Copy ເອົາທັງໝົດນີ້ແຫຼະ ແລ້ວກໍ Exit ແລ້ວກໍເອົາມາວາງຕອນທີ່ນີ້ນະ ມາວາງຄື Right mouse click Paste. ໂອເຄ ອັນນີ້ຮູບພາບທີໜຶ່ງລົງໄປແລ້ວ ຕໍ່ດ້ວຍພາບທີສອງ ຄລິກ Browse ຂຶ້ນໄປອີກ. ຕອນນີ້ກໍຊອກຫາວ່າຈະເອົາພາບໃດລົງ. ສົມມຸດວ່າຂ້າພະເຈົ້າເອງຊິໄປຊອກກ່ອນເດີ ພີ່ນ້ອງ. ບາດນີ້ນີ້ໝາຍຄວາມວ່າ ໂອ້ ຊິເອົາກະຮູບລິງ funny ໂອເຄ ຊິເອົາຮູບລິງລົງ ຈັ່ງຊັ້ນນະ ກະ Upload ແລ້ວອັນນີ້ເປັນພາບທີສອງ Copy ເອົາ ແລ້ວກະບາດນີ້ກະ Exit ທີ່ນີ້ ແລ້ວກະເອົາມາ Right mouse click Paste. ໂອເຄ ສອງພາບຕົວຢ່າງແບບນີ້ລະ. ຫຼັງຈາກນັ້ນທ່ານເອງກໍກົດ Post ເທົ່ານັ້ນລະທ່ານຜູ້ຊົມ. ຫຼັງຈາກນັ້ນຮູບພາບຂອງທ່ານກໍຈະລົງຢູ່ໃນຟໍຣຳແບບສະບາຍໆ ບໍ່ຈຳເປັນທີ່ຈະໄປຝາກທີ່ອື່ນ. ແລະ ບາດນີ້ສົມມຸດວ່າທ່ານເອງຈະເອົາຮູບໃບໃຫຍ່ໆ ວ່າຈັ່ງຊັ້ນຊະທ່ານຜູ້ຟັງ. ຂ້າພະເຈົ້າກໍວ່າຈັ່ງຊັ້ນ ອັນນັ້ນ ຊິ Edit ຄືນ Full Edit. ບາດນີ້ນີ້ບາງທ່ານກໍຊິຢາກທົດລອງແບບວ່າເອົາຮູບໃບບັກໃຫຍ່ລົງຈັ່ງຊັ້ນນະ ມັນຈະເປັນແນວໃດ? ເພາະວ່າຕາມທຳມະດາແລ້ວ ຂ້າພະເຈົ້າເອງສ້າງລະບົບທີ່ຈະຫຍໍ້ ໝາຍຄວາມວ່າຫຍໍ້ໜ້າເຂົ້າໄປ ວ່າຈັ່ງຊັ້ນ ເລື່ອງຮູບພາບ. ສົມມຸດຮູບໃດນໍ ທີ່ຂ້າພະເຈົ້າຊິໄດ້ທົດລອງ. ເອົາເດີທ່ານຜູ້ຟັງ ບຶດດຽວກຳລັງຫາຮູບພາບຢູ່ວ່າຈະເອົາຮູບພາບໃດ ທີ່ວ່າພີ່ນ້ອງຈະໄດ້ເຫັນວ່າການທົດລອງເລື່ອງການເອົາຮູບພາບລົງຈັ່ງຊັ້ນ. ເອົາພາບໃດພາບໜຶ່ງນີ້ລະ. ພາບນີ້ກໍໄດ້ ທົດລອງທ່ານຜູ້ຟັງ. ຫຼັງຈາກນັ້ນກໍ Upload ເລືອກແລ້ວກໍ Upload ແລ້ວກໍໝາຍຄວາມວ່າ Copy. ຫຼັງຈາກ Copy ແລ້ວກໍ Exit ອອກຊະກ່ອນ. ຫຼັງຈາກນັ້ນກໍ Paste ອີກ ແລ້ວກໍ ໂອເຄ Update. ໂອເຄ ໃນຕອນທີ່ນີ້ທ່ານຜູ້ຊົມຊິເຫັນຮູບພາບໃຫຍ່ ແຕ່ວ່າມັນຈະຫຍໍ້ເຂົ້າມາ. ຄັນຢາກເຫັນເຕັມຈໍ ໃຫ້ກົດຕົວໜັງສືຂ້າງບົນ ຫຼືວ່າກົດອີກບາດໜຶ່ງຈະຫຍໍ້ເຂົ້າມາ ຢ່າງຊັ້ນ ທ່ານຈະເຫັນຢູ່ທາງກ້ຳຂວາມື ມັນຈະຫຍໍ້ ຂະຫຍາຍອອກໄປ ແລ້ວກໍຫຍໍ້ເຂົ້າມາ. ອັນນີ້ຄືວິທີການເອົາຮູບລົງ ທ່ານຜູ້ຟັງ. ໂອເຄ ຈັ່ງຊັ້ນກໍເອົາໄວ້ເທົ່ານີ້ສາກ່ອນພີ່ນ້ອງ.